ໃຊ່ລະນ້ອງໃພ້ ເປັນຈັ່ງໃດ ທ່ານໂອລ້ຽງນີ້ຜ່ານຢູ່ບໍ່? ງານການນີ້ຜ່ານຢູ່ບໍ່? ໂອເຄຢູ່ເນາະ. ແຕ່ລະຄົນມີຄອບຄົວແລ້ວກະມັນມີພາລະຫຼາຍກວ່າເກົ່າທຸກຄົນ. ແດດແຈ່ມເລີຍ. ເທົ່າໃດບາດນີ້? 85. ນີ້ຂອງຝາກ. ເອົ້າ ເອົາແມ່ນລະບ່າວ ຂອງໃຜ? ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ພີ່ໆ ເບິດສູ່ຜູ້ສູ່ຄົນ ແລ້ວກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຮຽງຄົນຫາກິນຄືເກົ່າທຸກຄົນ. ສຳລັບມື້ນີ້ແຫຼະ ບ່າວຮຽງກະຫົວແຕ່ລົງມາແຕ່ປ່າທຸກຄົນ ແລ້ວກະເລີຍຍັງບໍ່ທັນໄດ້ເມືອບ້ານເມຍເທື່ອນະ. ແຕ່ວ່າມື້ນີ້ແຫຼະ ຊິໄດ້ກັບເມືອບ້ານທຸກຄົນ. ມື້ນີ້ກຳລັງກິນເຂົ້າແລ້ວ ແລ້ວກະກຽມພ້ອມຊິເດີນທາງທຸກຄົນເລີຍ. ກະຊິເມືອຈອບເບິ່ງວຽກເບິ່ງງານກ່ອນ ເພາະວ່າວຽກຍັງຢູ່ບ້ານເມຍບ່າວຮຽງຍັງຫຼາຍທຸກຄົນ. ນາກະບໍ່ທັນແລ້ວວ່າຊັ້ນຊະ. ກ້າກຳລັງໄດ້ທຸກຄົນ ຕາໜຶ່ງສອງຕາ. ລຸງກັບປ້າເພິ່ນກໍຕົກຖ້າຢູ່ ກ້າກໍໄດ້. ແຕ່ວ່າບ່າວຮຽງກໍຊິເມືອເບິ່ງອີກກ່ອນວ່າມັນມີວຽກຫຼາຍຫຼືບໍ່ ຫຼືວ່າມັນບໍ່ຫຼາຍ. ຖ້າວ່າວຽກຍັງບໍ່ທັນຫຼາຍ ບ່າວຮຽງກໍຊິກັບຂຶ້ນມາປ່າໃໝ່. ໂອ້ຍ ສະບາຍດີທ່ານໂອລ້ຽງ. ສະບາຍດີ ສະບາຍດີ ສະບາຍດີນ້ອງໃພ້. ໂອ້ ກຳລັງມາແລ້ວເນາະ. ເປັນຈັ່ງໃດດຽວນີ້? ຊິໄດ້ເປັນຈັ່ງໃດ? ແລ້ວລະບໍ່ວຽກງານຢູ່ບ້ານເມຍ? ແລ້ວ ແລ້ວ ຍັງແຕ່ຫຍ້າມັນ. ຍັງແຕ່ຫຍ້າມັນ. ມັນກໍປູກແລ້ວແລ້ວ. ແລ້ວແລ້ວ. ນາກໍດຳແລ້ວແລ້ວ. ແລ້ວແລ້ວ. ຫວ່ານເອົາບໍ່ ຫຼືຈັ່ງໃດ? ຫວ່ານເອົາ. ໂອ້ ໄປເປັນເຂີຍທາງແຂວງສະຫວັນນະເຂດນີ້ ດຳນາແລ້ວໄວເນາະ. ບັດນີ້ຈຸດປະສົງມາມື້ນີ້ມາເພື່ອຫຍັງ? ດຳນາ. ມາດຳນາ. ດຳນາຊ່ອຍໃຜ? ຊ່ອຍອີ່ແມ່. ມາດຳນາຊ່ອຍອີ່ແມ່. ມັນກໍຕ້ອງແນວນັ້ນແລ້ວເວີຍ. ໄຖເປັນຢູ່ບໍ່ລະນະ? ເປັນແລ້ວ. ເປັນແລ້ວ. ໃຊ່ລະນ້ອງໃພ້ ເປັນຈັ່ງໃດ ທ່ານໂອລ້ຽງນີ້ຜ່ານຢູ່ບໍ່? ງານການນີ້ຜ່ານຢູ່ບໍ່? ໂອເຄຢູ່ເນາະ. ອັນນີ້ ບໍ່ໄດ້ຜິດບໍ່ໄດ້ຖຽງກັນຕິ ຕະຫຼອດ 2 ເດືອນ 3 ເດືອນທີ່ຜ່ານມາ? ບໍ່ໄດ້ຜິດເນາະ. ບໍ່. ແນວນັ້ນແຫຼະເວີຍ. ຢູ່ໃສຄືກັນແຫຼະ ບໍ່ວ່າຢູ່ບ້ານ ຫຼືວ່າຢູ່ພີ້ ຕັ້ງໃຈເຮັດວຽກເຮັດງານແລ້ວເວີຍ. ເຮັດໄດ້ຊະ ບໍ່ຜິດບໍ່ຖຽງກັນ ກໍພໍແຫຼະສ່ຳນະ. ບໍ່ມີກໍຫາ. ບໍ່ຫາກໍບໍ່ໄດ້ກິນ. ເປັນມົກເປັນໃຈແລ້ວເວີຍ ໄດ້ເມຍເຕັມຕົນເຕັມໂຕເລີຍ. ເຮົາກໍຊິໄດ້ເມືອປະພວກໂຕໄດ້ບາດນີ້. ບໍ່ໄດ້ເມືອບໍ່? ຫ້ວຍ ເມືອແລ້ວເຮົານີ້ ຈັກໜ້ອຍກໍຊິເມືອແລ້ວນີ້. ອີກປະມານ 3 ວັນ 4 ວັນ ເຮົາກໍຊິກັບມາໃໝ່ ເຮົາກໍໄດ້. ມາຂຶ້ນພູບໍ່? ຫ້ວຍ ຂຶ້ນພູແຫຼະ. ເຮົາໄປນຳເດີ. ບໍ່ຍາກດອກ. ເຮົາກໍຊິໄປຄືກັນນະ ເຮົາຢາກໄປຄືກັນ. ນີ້ໂຕໄປດຳນາຊ່ອຍແມ່ນີ້ໃຫ້ມັນແລ້ວກ່ອນ. ແລ້ວນາພຸ້ນ ແຕ່ວ່າຈັ່ງເມືອແມ່ນບໍ່? ແລ້ວ ຫຼືວ່າບໍ່ແລ້ວ? ນາພຸ້ນແຫຼະ. ເອົາ ແລ້ວແຕ່. ເຄື່ອງໄດ້ເມືອບ້ານກະ ໂຕນີ້ອຸປະກອນເດີນປ່າ ໂຕນີ້ ໂຕນີ້ກະຈັກອີ່ຫຍັງ ມັນແກ້ວອີ່ຫຍັງແດ່ ສາວດາເອົາມາ ເທິງຂ່າ ເທິງເບ້ຍບັກຫຸ່ງອີ່ຫຍັງ ເອົາມາປູກອີ່ຫຍັງຕ່າງໆ ຢູ່ນີ້ແຫຼະ ອີ່ຫຍັງໃນນີ້ແຫຼະ ນີ້ ຊົມປູ ຊົມປຸຍ. ບ່າວຮຽງກະຊິໄດ້ເມືອແລ້ວບາດນີ້ທຸກຄົນ. ເມືອຮອບນີ້ກະເອົາລົດກະບະເມືອ ເພາະວ່າສາວດາກະກຳລັງມາ. ບັດເມືອກະ ຫຼືວ່າບັດຍາມມາກະ ມັນຈັ່ງງ່າຍທຸກຄົນ ເພາະວ່າບາງທີກະຊິໄດ້ພາສາວຕ້ອຍມາ ກະເລີຍບໍ່ຢາກຂີ່ລົດຈັກວ່າຊັ້ນຊະ ມັນສ່ຽງຕໍ່ອຸບັດຕິເຫດຫຼາຍທຸກຄົນ. ໂອ້ ຜູ້ແລ້ວນຳກໍມີທຸກຄົນ ດຳນາ. ໂອ້ ເຂົ້າເຂົາເຈົ້າຂຽວເບິດເລີຍເດ້. ພີ້ ທາງນີ້ກະ ນ້ຳເຕັມເປື່ອມໆເລີຍທຸກຄົນ. ນີ້ ຢູ່ບ້ານບ່າວຮຽງກັບຢູ່ບ້ານເມຍບ່າວຮຽງນີ້ແຕກຕ່າງກັນແບບໂດຍສິ້ນເຊີງເລີຍທຸກຄົນເອີຍ. ເພາະວ່າຢູ່ບ້ານບ່າວຮຽງນີ້ ຝົນຕົກອາທິດໜຶ່ງສອງເທື່ອສາມເທື່ອພຸ້ນໃດ໋ ແຕ່ວ່າຢູ່ບ້ານເມຍບ່າວຮຽງນີ້ ມັນແຫ້ງແລ້ງຫຼາຍທຸກຄົນ. ສ່ວນຫຼາຍມັນຊິເປັນນາໂຄກຫຼາຍກວ່າ ເປັນນາໂຄກ ຫຼືວ່າບ້ານເຂົາເຈົ້ານີ້ ເຂົາເຈົ້າຊິເຮັດແບບວ່າຢູ່ຕາມໂຄກຕາມຫີນໄປຊັ້ນນະ ມັນກະເລີຍແບບວ່າມີທ່າອ່ຽງແບບໄປໃນທາງທີ່ແຫ້ງແລ້ງແດ່ ຂາດນ້ຳທຸກຄົນ. ຕ້ອງລໍຖ້າໃຫ້ຮອດລະດູຝົນຈິງໆ ຫຼືວ່າຍາມຝົນລິນພຸ້ນແຫຼະ ຈັ່ງຊິມີນ້ຳເຕັມໄຮ່ເຕັມຄັນ ນາກະຈັ່ງຊິໄດ້ດຳທຸກຄົນ. ອັນນີ້ກະບ້ານພໍ່ບ່າວຮຽງທຸກຄົນ. ບ້ານພໍ່ບ່າວຮຽງນີ້ກະບໍ່ໄກກັນດອກກັບບ້ານບ່າວຮຽງ ຫ່າງກັນຢູ່ກະຊິປະມານ 1 ກິໂລນີ້ແຫຼະທຸກຄົນ. ບ້ານພໍ່ບ່າວຮຽງ ບ້ານເກີດເລີຍນະ. ນີ້ບ້ານໂພນແພງ ຊື່ວ່າບ້ານໂພນແພງທຸກຄົນ. ບ້ານບ່າວຮຽງ ບ້ານໂພນສູງ ຫຼືວ່າບ້ານແມ່ບ່າວຮຽງນັ້ນແຫຼະ. ເຂົ້າໄປນີ້ກະຈະເປັນເຮືອນຂອງພໍ່ ເຂົ້າໄປນີ້ແຫຼະ ແຕ່ວ່າບໍ່ແມ່ນຫຼັງນີ້ ມັນຢູ່ທາງຫຼັງອີກ. ນີ້ ກ້າວເຂົ້າສູ່ລະດູໜ້າຝົນ ແລ້ວກະເພິ່ນກະມາແປງທາງໃຫ້ນັ້ນແຫຼະທຸກຄົນ ມາເຮັດທາງຖົມທາງຫຍັງຕ່າງໆໃຫ້ ໃຫ້ມັນທ່ຽວສະດວກກວ່າເກົ່າ. ແຕ່ລະປີນີ້ ໂອ້ຍ ລຳບາກຫຼາຍ. ແວ່ໂອນເງິນສົດມາໃຊ້ກ່ອນທຸກຄົນ ເງິນໃຊ້ເບິດ. ກະໄປເອົາມາຮຽບຮ້ອຍແລ້ວທຸກຄົນ ມັນກະບໍ່ຍາກ ແລ້ວກະຊື້ອັນນີ້ມານຳແດ່ ນີ້ ຈຳພວກໃນຜັກ ມີໃນຜັກໂຫລະພາ ແລ້ວກະຜັກຫຍັງເກາະ ຜັກແມງລັກບໍ ແລ້ວກະສະລະແໜ່ ໝາກແຕງ ຫຍັງຕ່າງໆ ກະບ່າວຮຽງຊື້ ແລ້ວກະຊິເອົາໄປປູກບ່ອນທີ່ບ່າວຮຽງລ້ອມສວນໄວ້ກັບສາວຕ້ອຍກັບປ້າພຸ້ນແຫຼະທຸກຄົນ. ແຕ່ປູກແຕ່ເທື່ອກ່ອນກະມັນໜ້າຊິເກີດໄດ້ແຫຼະປານນີ້ ແຕ່ວ່າກະຍັງບໍ່ພໍ ຍັງໄປປູກຕື່ມອີກ. ເວົ້າເລື່ອງເງິນໃຊ້ແລ້ວກະ ໂອ້ຍ ເດືອນໜຶ່ງນີ້ ແຕ່ກ່ອນບ່າວຮຽງຍັງໃຊ້ຊີວິດໂສດຢູ່ຜູ້ດຽວ ບ່າວຮຽງໃຊ້ເງິນເດືອນໜຶ່ງ 10,000 ລວມທັງຄ່າໃຊ້ຈ່າຍຫຍັງຕ່າງໆໃນຄອບຄົວແດ່. ແຕ່ວ່າບ່າວຮຽງໄດ້ເມຍ ແລ້ວກະມີຄອບຄົວ ແລ້ວກະ 10,000 ບໍ່ພໍທຸກຄົນ ເດືອນໜຶ່ງນະ 20,000 ກະຍັງບໍ່ກຸ້ມທຸກຄົນ. ກະແນ່ນອນຢູ່ແລ້ວ ເພາະວ່າແຕ່ລະຄົນມີຄອບຄົວ ແລ້ວກະມັນມີພາລະຫຼາຍກວ່າເກົ່າທຸກຄົນ ມັນກະເລີຍຈຳເປັນຕ້ອງໄດ້ໃຊ້ເງິນກະໄດ້. ເອົ້າ ແນວໃດກະແນວແຫຼະທຸກຄົນເອີຍ ຢູ່ມາເທົ່າຄູ່ມື້ນີ້ ສູ້ມາທຸກມື້ນີ້ກະເພື່ອເງິນນັ້ນແຫຼະທຸກຄົນ ເພື່ອຄວາມຢູ່ລອດ. ໄປ ເດີນທາງ. ເວລາຂັບຂີ່ລົດຢູ່ບົນເສັ້ນທາງ ສປປ ລາວ ນີ້ ທຸກໆເທື່ອທີ່ເຮົາຂັບ ຫຼືວ່າຂີ່ ເຮົາຕ້ອງຂີ່ຢູ່ເບື້ອງຂວາມືຕະຫຼອດເວລາທຸກຄົນ. ອັນນີ້ຄືກົດໝາຍທາງ ສປປ ລາວ ແລະແມ່ນຂັບຂີ່ເບື້ອງຂວາມື ແລະກະພວງມາໄລຊ້າຍທຸກຄົນ. ນີ້ ແຕ່ວ່າບ່າວຮຽງກະເຄີຍເຫັນຢູ່ໃນຄລິບວິດີໂອຫຍັງຕ່າງໆ ທີ່ເຂົາເຈົ້າອອກມາເຜີຍແຜ່ ມີ ນັກທ່ອງທ່ຽວຈາກເມືອງໄທ ຫຼືວ່າຈາກປະເທດອື່ນໆ ກຳລັງມາທ່ຽວ ຫຼືວ່າເອົາລົດເອົາລາງຂ້າມມາທາງຝັ່ງ ສປປ ລາວ ກະເຫັນເຂົາເຈົ້າພະຍາຍາມຂີ່ເບື້ອງຊ້າຍມື. ທີ່ຈິງນັ້ນມັນບໍ່ແມ່ນ ແລ້ວກໍມັນບໍ່ຖືກເດີຄັບ. ສຳລັບພີ່ໆ FC ຜູ້ໃດທີ່ຢາກມາທ່ຽວ ຫຼືວ່າມາເຮັດວຽກຫຍັງຕ່າງໆ ມາທຳທຸລະຕ່າງຈັງຫວັດ ຂ້າມມາ ສປປ ລາວ ທຸກໆເທື່ອຕ້ອງໃຫ້ຂີ່ເບື້ອງຂວາມື FC ເອີຍ. ນີ້ ຖ້າວ່າຂີ່ເບື້ອງຊ້າຍມື ກະມັນຜິດຕໍ່ກົດລະບຽບ ຫຼືວ່າຕໍ່ກົດໝາຍການສັນຈອນທາງ ສປປ ລາວ ທີ່ເພິ່ນວາງອອກ. ສະນັ້ນແຫຼະ ທຸກໆຄົນທີ່ມາຕ້ອງມີສະຕິໃນການຂັບຂີ່. ເອົາ ມາແວ່ຊື້ໝາກໄມ້ເມືອຝາກຫຼານນ້ອຍກ່ອນ. ໝາກໂມໜ່ວຍເທົ່າໃດແມ່? 30. ໜ່ວຍ 30. ອັນນ່າ ເອົາສອງໜ່ວຍເລີຍ ສອງໜ່ວຍ. ໝາກໂມ ແອັບເປິ້ນ ແອັບເປິ້ນໜ່ວຍ 30 ພັນ 30 ພັນນີ້. ເອົາ ນີ້ ໂຕນີ້ເດ ຂາຍເປັນໂລບໍ່? 30 ຄືກັນ. ອໍ ນີ້ ເອົາສົ້ມນີ້ ເອົາສົ້ມໂລໜຶ່ງ ໂລໜຶ່ງ 30 ພັນ. ສົ້ມບໍ່? ແອັບເປິ້ນ. ແມ່ນໆ. ຂາຍຜູ້ດຽວບໍ່? ຂາຍຜູ້ດຽວ. ລູກຫຼານໄປໃສເບິດ? ໄປໂຮງຮຽນ. ຂາຍທຸກມື້ບໍ່ນີ້? ອໍ ໄປຫ້ອງການ. ເອີ ຂາຍໄປໂຮງຮຽນດຽວ. ເອົາ ໂອເຄ. ເທົ່າໃດບາດນີ້? 85. 85 ພັນ. ເອົາ ປະໄວ້ນີ້ ປະໄວ້ນີ້ກ່ອນ. ເອົາ ໂອ້ ໄດ້ໝາກໂມສອງໜ່ວຍ ກັບໝາກສົ້ມໂລໜຶ່ງ. ນີ້ເດ້ ເອົາໄວ້ນີ້ກ່ອນ. ນີ້ ມາຝາກຫຼານ. ເອົາ ໄປ ເດີນທາງຕໍ່ບາດນີ້. ໂອ້ ບັນຍາກາດໂຄດງາມເລີຍທຸກຄົນ ທ້ອງຟ້າ ແດດແຈ່ມເລີຍ. ເອົາ ມາແວ່ອີກຮ້ານໜຶ່ງກ່ອນ ນີ້. ແອັບເປິ້ນກັບມັງກອນ. ທີ່ຈິງເມຍຢາກທຸລຽນພຸ້ນແຫຼະ ແຕ່ວ່າບໍ່ມີເງິນຊື້ທຸກຄົນ ມັນແພງ. ຮອດທາງເຂົ້າແລ້ວ. ໂອ້ ຝົນຕົກບໍ່? ພຸ້ນນະ ມີນ້ຳເສີຍເດ້ນີ້ທຸກຄົນ. ເອົ້າ ມັນຊິຄືແຕ່ທາງເຂົ້ານີ້ບໍ່? ດຽວເມືອຮອດບ້ານພຸ້ນແຫຼະ ຈັ່ງຊິຮູ້ກັນວ່າມັນຝົນຕົກບໍ່ ຫຼືວ່າຝົນບໍ່ຕົກ. ແຕ່ວ່າບ່າວຮຽງຟັນທົງໃຫ້ເລີຍວ່າບໍ່ຕົກ ບ້ານເມຍບ່າວຮຽງ. ໃຫ້ ອັນນີ້ແຄ່ທາງເຂົ້າຊື່ໆ ຫ່າງຈາກນີ້ໄປປະມານ ເທົ່າໃດເກາະ 10 ກິໂລແມັດທຸກຄົນ. ນີ້ແຫຼະ. ຮອດແລ້ວ. ຈະແມ່ນອີ່ຫຍັງຕໍ່ອີ່ຫຍັງລະ ຢູ່ໃນນີ້ ທັງເຄື່ອງ ເອົາຫຍັງເອງ. ນີ້ກະຕອກມັດກ້າ. ອ້າວ ອອກໜ້າເບິດບໍ່ເດັກໆ? ອອກນຳກັນໝົດ ເອົາເຂົ້າໃສ່ຕູ້ນາງເອີຍ. ເອົາ ຊິອອກໄປຫາເຂົາຊັ້ນ. ຮະ? ຊິອອກໄປຫາເຂົາຊັ້ນ. ອອກຫັ້ນແຫຼະ ເອົາໄປໃສ່ໄປຕູ້ກ່ອນ. ເອົາມາຂໍນີ້. ເອົາມາໄດ້ບໍ່ຫຼາຍ ເມື່ອຍເຈຍ ເຈຍລົງພູ. ອີ່ຫຍັງ ເຫ່ຍເບິດຜັກໜາມກະ ນີ້ ເກັບມາແຕ່ພູນີ້ກະ ຜັກໜາມ. ບໍ່ແລ້ວ ໃສ່ນ້ຳໄວ້ກ່ອນ. ໂອ້ຍ ນີ້ຂອງຝາກ. ເອົ້າ ເອົາແມ່ນລະບ່າວ ຂອງໃຜ? ໃຜສັ່ງຫຍັງ? ຂອບໃຈລະບ່າວ ຂອບໃຈລະບ່າວຕິ. ຍັງຢູ່ເຮືອນນີ້ ໝາກແຕງໂມກໍຢູ່ເຮືອນ. ເມືອເຮືອນຈັ່ງກິນໝາກແຕງໂມ. ບໍ່ໄດ້ສັ່ງຫຍັງ. ກິນນຳກັນນະແລ້ວເວີຍ. ຄົນເຮືອນດຽວມັນຊິໄລ່. ເອີ ກິນນຳກັນ. ແບ່ງໃຫ້ນ້ອງ. ກິນນຳກັນ ກິນນຳກັນ. ດຽວມັນໄມ່ມີຫວັງ. ມາ ມາ ມາ. ໂອ້ ເອົາ ຈະແມ່ນເຈົ້າບໍ່ຢູ່ຕີນບໍ່ຢູ່ມືເນາະປ້າເນາະ. ບໍ່ ຄົນດຸ. ໂອ້ ເມື່ອຍແຮງເດ້. ເມື່ອຍ ເມື່ອຍເດ້. ບໍ່ເມື່ອຍດີກວ່ານີ້ ເມື່ອວານນີ້ຫຼາຍແລ້ວກໍ ຕັ້ງແຕ່ກົບໆຢູ່ເນາະ ອັນນັ້ນ ຕັ້ງແຕ່ມື້ຂ້ອຍເມືອພຸ້ນ ເຮັດກັບຫົວນີ້ເນາະ. ໄດ້ 100 ເພິ່ນ. ໂອ້ຍ ເບົາຫຍັງຮັກທໍ່ກັນຫັ້ນແຫຼະ. ເອົ້າ ໂອ້ຍ ຂອງໝໍໂຈ້ເຮົາຍັງໄວ້ໃຫ້ຫຼາຍຢູ່ເຮືອນພຸ້ນ ບັກແຕງໂມສອງໜ່ວຍພຸ້ນ ເຮົາປະໄວ້ໝໍໂຈ້. ແພງ ແພງ ມາ ມາ ມາ. ແມ່ ມັນຊິເອົາອັນນີ້. ເມືອເອົາຢູ່ເຮືອນພຸ້ນໄປ ເຮົາແຮ່ງເອົາໜ່ວຍໃຫຍ່ໄວ້ຢູ່ເຮືອນ. ມັນລືມເກີບອີກແລ້ວ. ຫຼານຄຽດແລ້ວນີ້ ນີ້ ຫຼານຄຽດແລ້ວ. ຄຽດແລ້ວ ເວົ້າຫຍັງ ເວົ້າໃຫ້ແຕ່ສາວແຫຼ ໃຫ້ແຕ່ສາວແຫຼບ້ານນາວ່າຊັ້ນ ເອົາໝາກໄມ້ມາໃຫ້. ໂອ້ຍ. ອ້າວ ນີ້ເດ້ ໂອ້ ເບົາຫຍັງ ມັນຊິເອົາ ອັນນີ້ໄດ້ທໍ່ກັນ. ເອີ ໄດ້ທໍ່ກັນແລ້ວດິ. ແມ່ ມັນຊິເອົາ ເມືອເອົາອີກຢູ່ເຮືອນ ເມືອເອົາອີກຢູ່ເຮືອນ. ມັງກອນໄປ ໄປປາດເຄິ່ງກັນ. ເອີ ເຮີ້ຍ ເອົາ ຕອກ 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 ນ້ອງເຂີຍຊິນັ່ງເບິ່ງ. ມາເຮົາກໍຊິມາ. ໂອ້ ເອົາ. ໃຫ້ເພິ່ນນ້ອງນຳຕິໜ່ວຍໜຶ່ງ ລາກັນກິນນຳກັນ. ນະ ໄວ້ຕົວະ ວ່າແລ້ວນະ ຍາວພັບໄວ້. ເອົາເຮັດ ແນ່ ໂອ້ ບໍ່ຜ່ານແລ້ວ ປານີ້ບໍ່ຜ່ານແລ້ວ. ມັນຍາວເວີຍ. ຮຽບຮ້ອຍ ພັບໄວ້. ລາວຈະຕຸຍລະ. ລົງນະລຸ່ມບໍ່? ເຫັນຢູ່ບໍ່ງົວຢູ່ລຸ່ມ? ເຫັນ. ງົວໃຜ? ໂອ້ຍ ບໍ່ອຶດ. ຈັກງົວໃຜ ແຕ່ງົວໃຜ ເພາະວ່າຊັ້ນ ບໍ່ໄດ້ລົງເບິ່ງງົວເຮົາ. ເຫັນແຕ່ຜູ້ເຖົ້ານະ ລະນັ່ງໃນກົກບັກຂາມ ລະພົກນົກ. ກົກບັກຂາມສາຍເຮົາ. ໂອ້ຍ ມາຕຳແທ້ເດ້ ບໍ່ເລ່ນຈັກທີ. ມາຫຍັງເວີຍ ຫົວ ເອົາກະຕື່ນພໍເຮົາເນາະ. ຄືບໍ່ຂຶ້ນອີກ? ເອົາອີກເດ້ ເອົານີ້ ພໍແລ້ວປະ ເຫັນວ່າກະໄດ້ ຂ້ອຍເບິ່ງໝູ່ມັນເດ້. ເອົາເລີຍບໍ່? ເອົາເລີຍນີ້ ຕອກເລີຍ. ມັນໄດ້ຕອກແລ້ວເນາະ. ເອົາ ອີແຫຼະວ່າຫຍັງ ອີຫຍັງແຫຼະ ໜູດີເນາະ. ນີ້ບໍ່? ເອີ ໂອ້ ຫວານເດີ ເອີ ໝາກສົມບໍ່. ເອົາ ແຮ່ງປາໄວ້ເຮືອນແຮ່ງບັກຫຼາຍມັນ ໂອ້ຍ ເອີ ປາໄວ້ໝໍໂຈໂດຍສະເພາະເລີຍ. ໂອ້ຍ ນ້ອງກະຊິເຮັດຈັ່ງໃດກະໄປປາໃຫ້ມັນຕົວະ. ແມ່ມັນຢູ່ໃສ? ເອົາ ມາຈອບເບິ່ງໄຮ່ເບິ່ງນາກ່ອນບາດນີ້ ຫຼັງຈາກທີ່ບ່າວຮຽງຕົກກ້າໄວ້ກັບປ້າ ນີ້ ແລ້ວກະກັບເມືອບ້ານ ມາຂຶ້ນປ່າຢູ່ບ້ານ ມາທາງນີ້ເບິ່ງ ເຂົ້ານີ້ມັນອັນນັ້ນເບິດເລີຍໄດ໋ນີ້ທຸກຄົນ ຍາວໄປເລີຍ ນີ້ ຖືວ່າຍາວ ຍາວຫຼາຍເຕີບນະ ນີ້. ແຕ່ວ່າມື້ທີ່ວ່ານະ ບ່າວຮຽງກະບໍ່ໄດ້ຢູ່ຫວ່ານ ລຸງລາວຫວ່ານກັບປ້າ ນີ້ ກະໄດ້ຢູ່ຕາໜຶ່ງ ແລ້ວກະກັບອີກເຄິ່ງຕາ ນີ້. ສະພາບໄຮ່ສະພາບນາກະຍັງແຫ້ງແລ້ງຄືເກົ່າຫັ້ນແຫຼະທຸກຄົນ. ຝົນຕົກຢູ່ມື້ຄືນນີ້ ແຕ່ວ່າມັນຕົກແຕ່ຄາວດຽວ ຍັງບໍ່ທັນມີນ້ຳຈັກເມັດເລີຍໃດ໋ ນີ້ ໃນນານີ້. ໂອ້ ແຕ່ວ່າເຮົາກະຫວັງວ່າມັນຊິຕົກອີກ. ໄປປູກກັນບາດນີ້ ນ້າບ່າວຊື້ນາຍໝາກແຕງມາ ໄປປູກໝາກແຕງບາດນີ້. ໂຕເຮົາປູກມື້ນັ້ນເກີດແລ້ວບໍ່? ໃສ ໂອ້ ໃຫຍ່ໄວອີ່ຫຼີເນາະ. ຜ່ານໄປ 1 ອາທິດເດ້ນີ້ທຸກຄົນ ເຖິງຢູ່ບໍ່ 1 ອາທິດ? ບໍ່ເຖິງຊ້ຳ. ນີ້ ບ່າວຮຽງປູກກັບສາວຕ້ອຍມື້ນະ ໂອ້ ໃຫຍ່ເບິດລະ ເທິງໝາກອຶ ໝາກແຕງ ນີ້. ແຕ່ວ່າມື້ນີ້ເຮົາກະຊິມາປູກເພີ່ມອີກມື້ນີ້. ໂອ້ ໝາກຖົ່ວ ສ່ວນຫຼາຍມີແຕ່ໝາກຖົ່ວ. ແມ່ນເບິດນີ້ ໝາກແຕງນີ້. ໂອ້ ນີ້ກະໝາກແຕງນີ້. ໝາກອຶ ນີ້ໝາກອຶນີ້. ໃຫຍ່ໄວອີ່ຫຼີ. ໂອ້ ເອົາມາປູກອີກ. ນີ້ປູກໃນເຂົ້າໂພດກ່ອນນີ້ ໃນສາລີ. ໃສ? ເດ້ ນີ້ ນີ້ ອ້າວ ໃນສາລີ. ມາເຂົ້າໂພດ. ເອົາ ປູກອີກ ປູກຫຼາຍໆຢ່າງ. ມາ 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 ໃຜຊິປູກ? ເອົາ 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 ໃຜຊິປູກ? ເອົາ ເອົາ ໄປຢອດໃສ່ຂຸມ ໄປຢອດໃສ່ຂຸມ. ໝໍໂຈ້ບໍ່ປູກ ບໍ່ປູກ ບໍ່ໂຈ້ ບໍ່ປູກ. ບໍ່ວ່າຕິ ຍັງຄຽດນ້າບ່າວຢູ່. ມາພີ້ເດ້. ເອົາ ເອີ ປູກ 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 ນີ້ ນີ້ ອີຫຼ້າໃສ່ຂຸມນີ້. ເອົາມືເຄຍປິດນຳ. ເອີ ເອົາ ປິດ ປິດ ປິດຝາມັນ ປິດຫຼຸມມັນ. ຫຼົ່ນ ເມື່ອກີ້ນະກະຫຼົ່ນ. ເອົາ ນີ້ ເອົາ ປູກໄປເລື້ອຍ. ມັນກິນເລີຍ ເອີ ມັນກິນ. ເອົາ ອີກແລ້ວ ມັນກໍ ເອີ ປູກເບິດແລ້ວບໍ່? ຈົກເອົາ. ເອີ ຢ່າໃສ່ຫຼາຍເດີ ໃສ່ເທື່ອລະສີ່ໄນຫ້າໄນ. ໃສ່ເປັນ ສີ່ຫ້າໄນ. ເອີ ສີ່ຫ້າໄນ ສີ່ຫ້າໄນໃສ່. ເອີ ຫັ້ນເດ. ຟັງບັດນີ້ ຈັກຫາ ຫັ້ນເດ. ແນວພັນນີ້ ຖ້າວ່າປູກໄປເປັນເບິດນີ້ບໍ່ທົນກິນທຸກຄົນເອີຍ. ນີ້ ຫຼາຍຢ່າງແລ້ວເອົາມາປູກນີ້. ໂອ້ຍ ໂຕນີ້ແຮງນ້ອຍດຽວໜຶ່ງ ແນວມັນ ດິບດຽວ. ຫຼາຍ ເອົາຕີນບັກໂຈ້ເດ້ນີ້. ເປັນໄຫ້ໄດ້ ໃຈລະຢູ່ ລະຢູ່ ງານຕໍ່ໄປນີ້ຊິເປັນ ສາມ ສີ່ ເກາະວີ ງ່າຍແມ່ນນ້ອຍໆ ນີ້ ຈະໂລຍບໍ່ເປັນຊ້ຳ ຕໍ່ໃນງານ ໂອ້ຍ ມັນກໍຫຼາຍໂພດເລີຍ ມັນຕິດຢູ່ບໍ່ທຸງເບິດອັນນີ້ ລາຫົດບໍ່? ເອົາບໍ່ຊິຫົດໃຫ້ ເຮ ເຮ ເຮນ້ຳ ເນາະ ຫົດຕົວໜ້ອຍ ຮຽບຮ້ອຍບາດນີ້ ໄປ ເມືອບາດນີ້ ມີແຕ່ວ່າລໍຖ້າມື້ພຸ້ນແຫຼະ ມັນປົ່ງ ມັນເປັນແລ້ວກະມາເກັບກິນຜົນມັນບາດນີ້ ຜູ້ໃດປູກຫຼາຍໄດ້ກິນຫຼາຍເດີ. ໂອ້ ໝໍໂຈ້ບໍ່ໄດ້ປູກບໍ່? ໝໍໂຈ້ກໍໃຫ້ກິນຄືກັນ ບໍ່ໄດ້ປູກກໍໄດ້ ນີ້ ໂຈ້ມາເປັນກຳລັງໃຈ ອັດ ເອົາ ກິນ ກິນ ແຊບບໍ່? ແຊບ ແຊບບໍ່? ແຊບ ອະລ່ອຍ. ກິນອີກບໍ່ໝາກໂມ? ຮະ? ໝາກໂມມັນ ມີທ້ອງໃສ່ຢູ່ບໍ່ລະ? ຮະ? ກິນໝາກເຢີ ມາ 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 ບາດນີ້ ເອົາ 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 ແຕງໂມ ເອົາ ເອົາ ຊິໄປ ແຕງໂມ ນັ້ນ ຂ້ອຍລະຍິນແລ້ວຫັ້ນ ມາເຈົ້ານະ ນັ້ນ ໄດ້ເຮັດຫຍັງ? ກິນ ກິນໝາກໂມແລ້ວຕັດຜົມເດີ ເຫັນບໍ່? ຜົມມັນ ຕັດບໍ່? ຜົມ ຜົມຍາວ ມັນແທງຕາ ເດີ ນີ້ມັນແທງຕາ ມັນແທງຕາກູນະ ແດງເຕັມ ເຫັນບໍ່? ນີ້ ນີ້ ປາດແບບນະ ຕ້ອງແຕງໂມເຂົາກໍປາດມັນນີ້ຕົວະ ມັນບໍ່ເຫັນເນາະ ແຕ່ອັນນ້ອຍ ບໍ່ແມ່ນເຂົາປາດໂລໂລໂລ. ກິນເບິດບໍ່ລະບາດນີ້? ເບິດ. ຫຶ? ກິນເບິດບໍ່ລະ? ເບິດ. ເອົາກິນ. ບັກໂຈ້ຢິບ. ເບິ່ງຊິອັນນັ້ນໃຫ້ ຊິຜ່າໃຫ້ ນີ້ ນີ້ ແນວນີ້ບໍ່? ເອົາ ແນວນີ້ບໍ່? ແນວນີ້ບໍ່? ເອົາ ໃຫ້ຂ້ອຍ ໃສ່ຂ້ອຍນຳ ອຸ້ຍ ແບບວ່າໃສ່ກະໂຕກນຳນັ້ນໂຈ້ ເອົາໃສ່ກະໂຕກ ເອົາໃສ່ກະໂຕກແລ້ວກໍເກັບກິນ. ງູເຫົ່າ ແມງກະປູ ແມງມຸມນະ ບ້ານມັນກໍເຫຼືອ ກ້ວຍ ໝູ ຜັກແບບນີ້ບໍ່ສັ່ນ. ເອົາຫຍັງມາໃຫ້? ເອົາຫຍັງມາໃຫ້? ບໍ່ ຊິໄປໃສລະ ມາພີ້ ເອົາອີກແລ້ວນະ. ຫຍັງນີ້? ຂ້ອຍເຫັນເຈົ້າກາຍຂ້ອຍໄປໃສເບິ່ງ ເບິ່ງຕອນຂ້ອຍມາ ຂ້ອຍໄປລອງກິນເຂົ້າແລງ. ຕອນທີ່ບ່າວຮຽງມາ ແມ່ເຖົ້ານ້ອຍຂີ່ລົດກາຍປຶດລົດ FC ເອີຍ ຈັກໄປທາງໃດ ເຫັນຂີ່ລົດເອີ້ນນຳກໍບໍ່ທັນ ໂອ້ ແມ່ເຖົ້ານ້ອຍ ເອົ້າ ໃຜ? ຂ້ອຍບໍ່ໄດ້ແນມເຫັນເຈົ້າ ແມ່ນບໍ່? ຊິມເບິ່ງດູ ໂອ້ ພຸ້ນ ໂອ້ ໂອ້ ຄົນດຸດອກນີ້ ບໍ່ ພຸ້ນ ພຸ້ນ. ແຊບບໍ່? ແຊບບໍ່? ແຊບ. ລາງຄົນຂຶ້ນມາໃຫ້ເລີຍເນາະ. ໂອ້ຍ. ຂອງເພິ່ນວ່າໄປກິນເຂົ້າເພນບໍ່ ເພິ່ນວ່າ ເພິ່ນ ມາຊິບີໄດ້ນະ ບີໃຫ້ແມ່ແດ່ນະ. ແຊບບໍ່? ຫື ນີ້ ກິນເບິດບໍ່ລະ? ກິນມັນເບິດນີ້ໄດ໋ ກິນບໍ່ເບິດບໍ່ໃຫ້ເມືອໄດ໋. ຈະແມ່ນ. ພວກເຈົ້າຊິໄດ້ເປັນລູກບ່າວຮຽງກັບສາວຕ້ອຍແລ້ວນະ ພວກເຈົ້າສອງຄົນ. ນີ້ ເອົາ ມືບໍ່ທັນໄດ້ລ້າງ. ແມ່ນໆ ເອົາ ທຸກຄົນເອີຍ ແລ້ວພົບພໍ້ກັນໃໝ່ຄລິບວິດີໂອໜ້າ ຫຼືວ່າມື້ໜ້າພຸ້ນແຫຼະ. ສຳລັບມື້ນີ້ ບາຍບາຍທຸກຄົນ.